ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 30 ກັນຍາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ່າວຄຳປາໄສຕໍ່ກອງປະຊຸມພາກອະພິປາຍທົ່ວໄປ ສະມັດຊາໃຫຍ່ສະຫະປະຊາຊາດ ສະໄໝທີ 80. ໃນວັນທີ 27 ກັນຍາ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນເຂົ້າຮ່ວມກອງປະຊຸມສະມັດຊາໃຫຍ່ອົງການສະຫະປະຊາຊາດ ສະໄໝທີ 80 ແລະ ໄດ້ກ່າວຄຳປາໄສຢ່າງເປັນທາງການ ໃນພາກອະພິປາຍທົ່ວໄປ ພາຍໃຕ້ຄຳຂວັນ ຮ່ວມກັນເພື່ອອະນາຄົດທີ່ດີ 80 ປີ ແລະ ໃນຕໍ່ໜ້າເພື່ອສັນຕິພາບ, ການພັດທະນາ ແລະ ສິດທິມະນຸດ ທີ່ຫ້ອງການໃຫຍ່ອົງການສະຫະປະຊາຊາດ ນະຄອນນິວຢອກ ສະຫະລັດອາເມລິກາ. ໃນບົດປາໄສ, ທ່ານນາຍົກລັດຖະມົນຕີໄດ້ຕີລາຄາສູງຕໍ່ວາລະຄົບຮອບ 80 ປີ ຂອງການສ້າງຕັ້ງອົງການສະຫະປະຊາຊາດ, ເຊິ່ງຖືເປັນຂີດໝາຍສຳຄັນດ້ານປະຫວັດສາດ ແລະ ຍັງເປັນໂອກາດອັນດີໃຫ້ແກ່ບັນດາປະເທດສະມາຊິກສະຫະປະຊາຊາດ ໄດ້ລະນຶກເຖິງຄວາມມຸ່ງມາດປາດຖະໜາອັນແຮງກ້າຂອງວົງຄະນະຍາດສາກົນ ໃນການຊອກສະແຫວງຫາເສັ້ນທາງໃໝ່ໃນການປົກປັກຮັກສາສັນຕິພາບໂລກ ໂດຍຜ່ານການຮັບຮອງເອົາກົດບັດສະຫະປະຊາຊາດໃນປີ 1945 ໄດ້ກາຍເປັນຄຳພີຊີ້ນຳທາງໃຫ້ແກ່ວົງຄະນະຍາດສາກົນ ໃນການພົວພັນ ແລະ ຮ່ວມມືຫຼາຍຝ່າຍ. ພ້ອມນີ້ທ່ານຍັງໄດ້ຢ້ຳຄືນຄວາມສຳຄັນໃນການຍຶດໝັ້ນຕໍ່ບັນດາຫຼັກການພື້ນຖານຂອງກົດບັດສະຫະປະຊາຊາດ ເພື່ອສົ່ງເສີມສັນຕິພາບ, ສະຖຽນລະພາບ, ການພັດທະນາທີ່ມີຄວາມໝັ້ນຄົງ ແລະ ຍືນຍົງ. ສຳຄັນ, ທ່ານໄດ້ເນັ້ນໜັກເຖິງຄວາມຈຳເປັນໃນການແກ້ໄຂສິ່ງທ້າທາຍຂອງໂລກໂດຍສັນຕິ, ເປັນຕົ້ນແມ່ນຂໍ້ຂັດແຍ່ງ ແລະ ການປະທະກັນດ້ວຍກຳລັງ, ຄວາມບໍ່ເທົ່າທຽມກັນ ແລະ ການປ່ຽນແປງດິນຟ້າອາກາດ ຜ່ານການຮ່ວມມືຢ່າງແໜ້ນແຟ້ນ ໂດຍມີສະຫະປະຊາຊາດເປັນແກ່ນກາງ. ທ່ານ ສອນໄຊ ສີພັນດອນ ໄດ້ສະແດງການສະໜັບສະໜູນຕໍ່ຂໍ້ລິເລີ່ມເພື່ອການປະຕິຮູບພາຍຫຼັງ 80 ປີ ຂອງການສ້າງຕັ້ງອົງການສະຫະປະຊາຊາດ UN 80 ຂອງທ່ານເລຂາທິການໃຫຍ່ ເພື່ອຮັດແໜ້ນບົດບາດຂອງອົງການສະຫະປະຊາຊາດໃຫ້ມີປະສິດທິພາບສູງຂຶ້ນ ແລະ ສາມາດຮັບມືກັບສິ່ງທ້າທາຍ, ລວມທັງຕອບສະໜອງຄວາມຮຽກຮ້ອງຕ້ອງການທາງດ້ານການພັດທະນາໃນຍຸກສະໄໝໃໝ່. ພ້ອມນີ້, ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງໃຫ້ປະຊາຄົມໂລກເພີ່ມທະວີການຊ່ວຍເຫຼືອແກ່ປະເທດທີ່ຢູ່ໃນສະຖານະພາບພິເສດ, ລວມທັງປະເທດດ້ອຍພັດທະນາ, ປະເທດກຳລັງພັດທະນາທີ່ບໍ່ມີຊາຍແດນຕິດກັບທະເລ ແລະ ປະເທດເກາະດອນນ້ອຍທີ່ກຳລັງພັດທະນາ. ທ່ານໄດ້ຢ້ຳຄວາມໝາຍໝັ້ນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການສືບຕໍ່ສຸມໃສ່ການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ, ລວມທັງຍຸດທະສາດວ່າດ້ວຍການຂ້າມຜ່ານຢ່າງດຸ່ນດ່ຽນ ເພື່ອກ້າວໄປສູ່ການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026. ນອກຈາກນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ຢ້ຳຄືນທັດສະນະຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ບັນຫາປາເລສຕິນ-ອິດສະຣາແອນ ໂດຍຮຽກຮ້ອງໃຫ້ທັງສອງຝ່າຍຫັນເຂົ້າສູ່ຂະບວນການແກ້ໄຂຂໍ້ຂັດແຍ່ງໂດຍສັນຕິວິທີ, ກໍຄືການແກ້ໄຂບັນຫາແບບສອງລັດ. ພ້ອມດຽວກັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງໄດ້ຮຽກຮ້ອງໃຫ້ຍົກເລີກການຄວ່ຳບາດທາງດ້ານເສດຖະກິດ ແລະ ການເງິນຕໍ່ສາທາລະນະລັດກູບາ, ພ້ອມທັງລຶບລາຍຊື່ປະເທດກູບາອອກຈາກບັນຊີປະເທດທີ່ສະໜັບສະໜູນການກໍ່ການຮ້າຍ ແລະ ຍົກເລີກບັນດາມາດຕະການບີບບັງຄັບຝ່າຍດຽວທັງໝົດຕໍ່ບັນດາປະເທດເອກະລາດ. ໃນວັນດຽວກັນ, ທ່ານນາຍົກລັດຖະມົນຕີໄດ້ສືບຕໍ່ນຳພາຄະນະພົບປະກັບທ່ານ ອັນໂຕນິໂອ ກູເຕເຣສ ເລຂາທິການໃຫຍ່ອົງການສະຫະປະຊາຊາດ. ໃນໂອກາດດັ່ງກ່າວ, ທັງສອງຝ່າຍໄດ້ຕີລາຄາສູງຕໍ່ການຮ່ວມມືທີ່ຍາວນານ ແລະ ເປັນຮູບປະທຳ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫະປະຊາຊາດ ໃນຂົງເຂດບຸລິມະສິດ ເປັນຕົ້ນແມ່ນການຈັດຕັ້ງຜັນຂະຫຍາຍວາລະ 2030 ເພື່ອການພັດທະນາແບບຍືນຍົງ, ໂດຍສະເພາະແມ່ນເປົ້າໝາຍທີ 18 ຄືການແກ້ໄຂບັນຫາລະເບີດບໍ່ທັນແຕກ. ແຜນງານສະເພາະສຳລັບກຸ່ມປະເທດດ້ອຍພັດທະນາ ແລະ ປະເທດກຳລັງພັດທະນາທີ່ບໍ່ມີຊາຍແດນຕິດກັບທະເລ ເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ ເພື່ອບັນລຸເປົ້າໝາຍຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ ແລະ ກາຍເປັນປະເທດເຊື່ອມໂຍງເຊື່ອມຈອດໃນພາກພື້ນ. ພິເສດ, ນາຍົກລັດຖະມົນຕີໄດ້ຢ້ຳຄືນຄວາມໝາຍໝັ້ນໃນການສືບຕໍ່ສະໜັບສະໜູນບົດບາດສຳຄັນຂອງອົງການສະຫະປະຊາຊາດ ເພື່ອແກ້ໄຂບັນຫາສິ່ງທ້າທາຍ ແລະ ວິກິດການຕ່າງໆ ທີ່ວົງຄະນາຍາດສາກົນພວມປະເຊີນໜ້າຢູ່ໃນປັດຈຸບັນ. ທ່ານເລຂາທິການໃຫຍ່ໄດ້ຊົມເຊີຍຜົນສຳເລັດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ຍາດແຍ່ງມາໄດ້ໃນໄລຍະຜ່ານມາ, ເປັນຕົ້ນແມ່ນການຜ່ານເກນມາດຕະຖານໃນການອອກຈາກສະຖານະພາບປະເທດດ້ອຍພັດທະນາທັງສາມເງື່ອນໄຂເຖິງສອງຄັ້ງ, ພ້ອມທັງບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນອາຊຽນ. ທ່ານເລຂາທິການໃຫຍ່ຍັງໄດ້ຊົມເຊີຍຄວາມພະຍາຍາມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຊ່ວຍເສີມຂະຫຍາຍສັນຕິພາບໃນໂລກ ໂດຍການຮັບເປັນປະທານກອງປະຊຸມທົບທວນຄືນຄັ້ງທີ 3 ສົນທິສັນຍາເກືອດຫ້າມລະເບີດລູກຫວ່ານ ທີ່ຈະຈັດຂຶ້ນໃນປີ 2026 ນີ້ ແລະ ຈະມີສ່ວນຮ່ວມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວທີຂອງອົງການຮ່ວມມືຊຽງໄຮ້ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າເປັນຄູ່ຮ່ວມເຈລະຈາຂອງອົງການໃນປີນີ້. ນອກນີ້, ອົງການສະຫະປະຊາຊາດໄດ້ໃຫ້ຄຳໝາຍໝັ້ນວ່າຈະສືບຕໍ່ສະໜັບສະໜູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການບັນລຸເປົ້າໝາຍການພັດທະນາແບບຍືນຍົງ ກໍຄືໃນເສັ້ນທາງການອອກຈາກສະຖານະພາບປະເທດດ້ອຍພັດທະນາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄະນະຊີ້ນຳໂຄງການລົດເມດ່ວນ BRT ຮ່ວມຫາລືແກ້ໄຂບັນຫາເພື່ອໃຫ້ການກໍ່ສ້າງສຳເລັດຕາມແຜນ. ກອງປະຊຸມຄະນະຊີ້ນຳໂຄງການລົດເມດ່ວນ BRT ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 29 ກັນຍາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ຜູ້ຕາງໜ້າຈາກກະຊວງ, ພະແນກການເມືອງ, ຄະນະຊີ້ນຳໂຄງການ ແລະ ພາກສ່ວນທີ່ກ່ຽວຂ້ອງ. ໃນກອງປະຊຸມ, ທ່ານ ເຫຼັກໄຫຼ ສີວິໄລ ໄດ້ກ່າວມີຄຳເຫັນວ່າ ຈຸດປະສົງຂອງກອງປະຊຸມຄັ້ງນີ້ ເພື່ອຮ່ວມກັນປຶກສາຫາລືວິທີການແກ້ໄຂບັນຫາຂໍ້ຫຍຸ້ງຍາກຄົງຄ້າງຂອງໂຄງການ ເພື່ອໃຫ້ມີຄວາມເປັນເອກະພາບກັນໃນການຈັດຕັ້ງປະຕິບັດ ໃຫ້ສາມາດດຳເນີນໄປໄດ້ຕາມແຜນການ ແລະ ມີຜົນສຳເລັດໄດ້ໂດຍໄວ, ເຊິ່ງໂຄງການນີ້ເປັນໂຄງການທີ່ສຳຄັນຫຼາຍໃນການແກ້ໄຂບັນຫາລົດຕິດ, ເນື່ອງຈາກປັດຈຸບັນອັດຕາສ່ວນລົດໃຫຍ່ແມ່ນນັບມື້ນັບເພີ່ມຂຶ້ນຫຼາຍ, ໂດຍສະເພາະແມ່ນນະຄອນຫຼວງວຽງຈັນ, ເຮັດໃຫ້ເກີດການສັນຈອນແອອັດໃນໄລຍະເວລາເລັ່ງດ່ວນ, ເປັນຂໍ້ຫຍຸ້ງຍາກໃນການດຳລົງຊີວິດຕົວຈິງ. ດັ່ງນັ້ນ, ເພື່ອໃຫ້ໂຄງການບັນລຸໄດ້ຜົນສຳເລັດ, ເນັ້ນໃຫ້ຜູ້ຮັບຜິດຊອບໂຄງການເອົາໃຈໃສ່ຈັດຕັ້ງປະຕິບັດ, ເລັ່ງມືໃນການກໍ່ສ້າງທັງເວັນທັງຄືນ ເພື່ອໃຫ້ສາມາດເປີດທົດລອງການນຳໃຊ້ໄດ້ຕາມເປົ້າໝາຍ. ເຊິ່ງໃນນີ້, ທ່ານເຈົ້າຄອງນະຄອນຫຼວງວຽງຈັນຍັງໄດ້ກ່າວຕື່ມອີກວ່າ, ເພາະວ່າເສັ້ນທາງ ກະໂຕເສັ້ນທາງຂອງລົດເມດ່ວນຂອງເຮົານີ້ຄືບໍ່ທັນແລ້ວ, ເສັ້ນທາງທີ່ແກ້ໄຂລະບາຍສອງຟາກທາງລົດເມກໍບໍ່ທັນແລ້ວ, ກະຊັ້ນກໍເລີຍເກີດຄວາມຫຍຸ້ງຍາກ. ຈຸດທີສອງກໍແມ່ນການແກ້ໄຂການຮັກສາເຂດສະຫງວນທາງຂອງເຮົາກໍບໍ່ທັນແຂງແຮງ ເພື່ອບໍ່ທັນສຳເລັດ. ໂດຍສະເພາະຕາມແລວຖະໜົນໄກສອນ ພົມວິຫານ ທີ່ວ່າບໍ່ທັນໄດ້ແກ້ໄຂ. ໂຄງການລົດເມດ່ວນ ເປັນໂຄງການໃໝ່ທີ່ຫາກໍເກີດຂຶ້ນ, ເຮັດໃຫ້ຫຼາຍພາກສ່ວນໃນສັງຄົມຍັງບໍ່ມີຄວາມເຂົ້າໃຈຕໍ່ຈຸດປະສົງການກໍ່ສ້າງ, ການນຳໃຊ້, ເຮັດໃຫ້ເປັນຂໍ້ຫຍຸ້ງຍາກໜຶ່ງໃນການຈັດຕັ້ງປະຕິບັດ. ດັ່ງນັ້ນຈຶ່ງມີຄວາມຈຳເປັນໃນການສ້າງຈິດສຳນຶກໃຫ້ທຸກພາກສ່ວນຫັນມາຊົມໃຊ້ລົດສາທາລະນະ, ຫຼຸດຜ່ອນການໃຊ້ລົດສ່ວນຕົວ ເພື່ອປະຢັດນ້ຳມັນ, ປະຢັດລາຍຈ່າຍ, ເປັນການປະກອບສ່ວນຮັກສາສິ່ງແວດລ້ອມ ເພື່ອໃຫ້ໂຄງການດັ່ງກ່າວສຳເລັດໄດ້ໂດຍໄວ. ຕ້ອງໄດ້ເອົາໃຈໃສ່ໃນການແກ້ໄຂສິ່ງກີດຂວາງ, ເທີບເງີບທີ່ເປັນຂໍ້ຫຍຸ້ງຍາກໃນການສັນຈອນຢູ່ຕາມບັນດາເສັ້ນທາງ. ພ້ອມດຽວກັນນັ້ນ, ກອງປະຊຸມຄັ້ງນີ້ ຢາກໃຫ້ບັນດາພາກສ່ວນທີ່ເຂົ້າຮ່ວມໄດ້ປຶກສາຫາລືກັນກ່ຽວກັບຂໍ້ຄົງຄ້າງໃນການດຳເນີນໂຄງການໃນໄລຍະຜ່ານມາ ແລະ ຂໍ້ສະເໜີຂອງຜູ້ໃຫ້ທຶນກູ້ຢືມ ເພື່ອໃຫ້ມີການຈັດຕັ້ງປະຕິບັດທີ່ຈະສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ຜູ້ທີ່ຈະມາໃຊ້ບໍລິການ, ທັງເອົາໃຈໃສ່ໃນການໂຄສະນາໃຫ້ສັງຄົມໄດ້ຮັບຮູ້ຄວາມໝາຍຄວາມສຳຄັນຂອງໂຄງການໃຫ້ໄດ້ຢ່າງກວ້າງຂວາງ, ພ້ອມສະເໜີກອງປະຊຸມຄົ້ນຄວ້າຄືນຫ້າບັນຫາ ເພື່ອພ້ອມກັນປະກອບຄຳຄິດຄຳເຫັນໃສ່ໃຫ້ມີຄວາມເປັນເອກະພາບໃນການຈັດຕັ້ງປະຕິບັດ ເປັນຕົ້ນ ສິ່ງອຳນວຍຄວາມສະດວກໃຫ້ແກ່ຜູ້ມາໃຊ້ບໍລິການ, ໃນນັ້ນ ການຈັດສັນບ່ອນຈອດລົດ, ການໃຫ້ບໍລິການລົດໂດຍສານຢູ່ທາງຮ່ອມທາງຊອຍ, ການຂະຫຍາຍເສັ້ນທາງຮັບສົ່ງຜູ້ໂດຍສານໃຫ້ທົ່ວເຖິງ ແລະ ອື່ນໆ. ດັ່ງນັ້ນຈຶ່ງຮຽກຮ້ອງໃຫ້ທຸກພາກສ່ວນທີ່ເຂົ້າຮ່ວມເປັນເຈົ້າການຮ່ວມກັນຄົ້ນຄວ້າພິຈາລະນາທຸກບັນຫາຮ່ວມກັນ ເພື່ອເຮັດໃຫ້ການຈັດຕັ້ງປະຕິບັດໂຄງການດຳເນີນໄປດ້ວຍຜົນສຳເລັດໂດຍໄວ. ປັດຈຸບັນການກໍ່ສ້າງໂຄງການ BRT ແມ່ນມີຄວາມຄືບໜ້າແລ້ວ 88%. ສຳລັບການຈັດຕັ້ງປະຕິບັດຕາມແຈ້ງການ 23268/ຍທຄ ລົງວັນທີ 26 ກັນຍາ 2025 ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຮຽກປະຊຸມຄະນະຮັບຜິດຊອບໂຄງການ, ຊ່ຽວຊານ ແລະ ບໍລິສັດຮັບເໝົາກໍ່ສ້າງ ໃນວັນທີ 27 ໄດ້ເລີ່ມຮື້ຄູກັນຂອບທາງຖະໜົນເສດຖາທິລາດ ຫໍຄຳ ຫາແຍກມະໂຫສົດ ຄວາມຍາວ 400 ແມັດ, ຖະໜົນດົງໂດກ ແຍກໄຟອຳນາດ 450 ປີ ໜ້າທາງເຂົ້າມະຫາວິທະຍາໄລແຫ່ງຊາດ ຍາວ 2,400 ແມັດ, ເຊິ່ງຈະໃຫ້ສຳເລັດໃນໄວນີ້. ສ່ວນການຮື້ຖອນສະຖານີ BRT ຢູ່ໜ້າໂຮງແຮມໂກສີ ແລະ ເຂດວັດຫາຍໂສກ ແມ່ນໄດ້ເລີ່ມຮື້ຖອນໃນວັນທີ 28 ກັນຍາ, ທັງສອງຈຸດແມ່ນຈະໃຫ້ສຳເລັດພາຍໃນ 10 ວັນ. ສ້າງຄວາມເຂັ້ມແຂງການຫັນເປັນດິຈິຕອນສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ. ສູນຂໍ້ມູນແຫ່ງຊາດ, ສູນບໍລິຫານລັດດິຈິຕອນ, ກະຊວງເຕັກໂນໂລຊີການສື່ສານ ຮ່ວມກັບບໍລິສັດພູນພົນນະຄອນຈຳກັດ ຈັດກອງປະຊຸມສຳມະນາກ່ຽວກັບການພັດທະນາສູນຂໍ້ມູນແຫ່ງຊາດ ແລະ ເຊື່ອມໂຍງຂໍ້ມູນເພື່ອສ້າງຄວາມເຂັ້ມແຂງໃຫ້ແກ່ການຫັນເປັນດິຈິຕອນສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 29 ກັນຍາ 2025 ທີ່ໂຮງແຮມລາຊະວົງວັນດາວິວຕາ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມໂດຍທ່ານບັນດິດ ສາດສະດາຈານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ພ້ອມດ້ວຍຮອງລັດຖະມົນຕີ, ກົມ, ພະແນກ, ປະທານ, ຮອງປະທານບໍລິສັດ, ຕາງໜ້າຈາກບັນດາກະຊວງອ້ອມຂ້າງ, ຊ່ຽວຊານ, ຕະຫຼອດຮອດພະນັກງານວິຊາການເຂົ້າຮ່ວມ. ກອງປະຊຸມສຳມະນານີ້ມີຈຸດປະສົງເພື່ອເປັນເວທີແລກປ່ຽນຂໍ້ມູນ ແລະ ບົດຮຽນທາງດ້ານວິຊາການໃນວຽກງານຫັນຂໍ້ມູນເປັນດິຈິຕອນ ແລະ ການພັດທະນາຖານຂໍ້ມູນຂອງພາກລັດ ລະຫວ່າງບັນດາກະຊວງ ແລະ ພາກເອກະຊົນ ຮ່ວມກັນກັບບັນດາແຂກເຂົ້າຮ່ວມທີ່ຕາງໜ້າຈາກພາກສ່ວນຕ່າງໆ ທີ່ຖືກເຊີນ ແລະ ຜູ້ຊ່ຽວຊານຕ່າງປະເທດ, ໂດຍສະເພາະບົດຮຽນຈາກສາທາລະນະລັດສັງຄົມນິຍົມຫວຽດນາມ ໃນການຫັນເປັນດິຈິຕອນ, ການພັດທະນາຖານຂໍ້ມູນທີ່ສຳຄັນ ແລະ ການເຊື່ອມຕໍ່ຂໍ້ມູນຂອງພາກລັດ. ໃນໂອກາດດັ່ງກ່າວ, ທ່ານສາດສະດາຈານ ບໍ່ວຽງຄຳ ວົງດາລາ ໄດ້ກ່າວໄວ້ບາງຕອນວ່າ, ຂໍ້ມູນຖືເປັນຊັບພະຍາກອນອັນສຳຄັນຂອງຊາດ, ເຊິ່ງປັດຈຸບັນການຈັດເກັບຂໍ້ມູນດິຈິຕອນ ແລະ ສ້າງຖານຂໍ້ມູນມະຫາສານ ແມ່ນມີຄວາມຈຳເປັນອັນເລັ່ງດ່ວນ ເພື່ອໃຫ້ເປັນໂຄງລ່າງພື້ນຖານສຳລັບການພັດທະນາ AI ແລະ ພ້ອມກັນສວຍໃຊ້ເຕັກໂນໂລຊີ AI ເຂົ້າໃນທຸກວຽກງານ, ທຸກ ທຸກຂົງເຂດຂອງການພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອຮອງຮັບການພັດທະນາວຽກງານຫັນເປັນດິຈິຕອນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກະຊວງເຕັກໂນໂລຊີ ແລະ ການສື່ສານ ຈຶ່ງໄດ້ກຳນົດເອົາປີ 2025 ເປັນປີສຸມໃສ່ໃນວຽກງານການພັດທະນາໂຄງລ່າງພື້ນຖານ ເພື່ອການພັດທະນາທີ່ປອດໄພ ແລະ ຍືນຍົງ ແລະ ການສ້າງຂໍ້ມູນແຫ່ງຊາດ ແລະ ການເຊື່ອມໂຍງຂໍ້ມູນ ກໍເປັນໂຄງລ່າງພື້ນຖານທີ່ຈຳເປັນເພື່ອການຈັດເກັບຂໍ້ມູນ ແລະ ແບ່ງປັນນຳໃຊ້ຂໍ້ມູນຂອງຊາດ. ໃນກອງປະຊຸມສຳມະນາຄັ້ງນີ້ໄດ້ມີການນຳສະເໜີແຜນພັດທະນາຂໍ້ມູນແຫ່ງຊາດ, ການເຊື່ອມໂຍງ ແລະ ຂໍ້ມູນພາກລັດ. ພ້ອມດຽວກັນນັ້ນ, ທ່ານປະລິນຍາເອກ ສອນເພັດ ວິນທະວົງ ຮອງປະທານກຸ່ມບໍລິສັດພົງສະຫວັນ ແລະ ຜູ້ອຳນວຍການໃຫຍ່ຂອງບໍລິສັດພູນພົນນະຄອນຈຳກັດ ໄດ້ຂຶ້ນລາຍງານກ່ຽວກັບການຈັດຕັ້ງປະຕິບັດບົດບັນທຶກຄວາມເຂົ້າໃຈ MOU ວ່າດ້ວຍການສຶກສາຄວາມເປັນໄປໄດ້ໃນການລົງທຶນພັດທະນາສູນຂໍ້ມູນແຫ່ງຊາດ ແລະ ລະບົບແລກປ່ຽນຂໍ້ມູນພາກລັດ ທີ່ບໍລິສັດພູນພົນນະຄອນໄດ້ເຊັນກັບກະຊວງເຕັກໂນໂລຊີ ແລະ ການສື່ສານ. ຍັງມີການນຳສະເໜີການຫັນເປັນດິຈິຕອນໃນສາທາລະນະລັດສັງຄົມນິຍົມຫວຽດນາມ, ຄວາມເຂົ້າໃຈກ່ຽວກັບສູນຂໍ້ມູນ ແລະ ແພລດຟອມການແລກປ່ຽນຂໍ້ມູນກ່ຽວກັບປະຊາກອນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈາກຊ່ຽວຊານຂອງບໍລິສັດສາທາລະນະລັດສັງຄົມນິຍົມຫວຽດນາມ. ຫຼາຍພາກສ່ວນມອບເງິນສະໜັບສະໜູນກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນອົງຄະນະພັກນະຄອນຫຼວງວຽງຈັນ. ຫຼາຍຫົວໜ່ວຍທຸລະກິດໄດ້ມອບເງິນເພື່ອປະກອບສ່ວນສະໜັບສະໜູນກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນອົງຄະນະພັກນະຄອນຫຼວງວຽງຈັນ, ເຊິ່ງໄດ້ຈັດຂຶ້ນໃນວັນທີ 25 ຫາວັນທີ 26 ກັນຍາ 2025 ທີ່ຜ່ານມາ ໃຫ້ບັນລຸໄດ້ຜົນສຳເລັດຕາມລະດັບຄາດໝາຍ. ເຊິ່ງການສະໜັບສະໜູນຄັ້ງນີ້ປະກອບມີທະນາຄານລາວພັດທະນາ 1 ຕື້ກີບ, ກຸ່ມບໍລິສັດ HKV 600 ລ້ານກີບ, ທະນາຄານຮ່ວມພັດທະນາມະຫາຊົນ 300 ລ້ານກີບ, ບໍລິສັດກິດຕິພົງ ກຣຸບ ຈຳກັດ 133 ລ້ານກີບ, ບໍລິສັດທຽນກຸງ ແລະ ບໍລິສັດ CNP ພາກສ່ວນລະ 100 ລ້ານກີບ, ແຂວງວຽງຈັນ 30 ລ້ານກີບ ແລະ ມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ 10 ລ້ານກີບ. ພິທີມອບຮັບເງິນສະໜັບສະໜູນຄັ້ງນີ້ໄດ້ຈັດຂຶ້ນໃນວັນທີ 26 ກັນຍາ 2025 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ເຊິ່ງຕາງໜ້າກ່າວຮັບໂດຍທ່ານ ອານຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະພັກ ເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ສິລິລາດ ທົງສິນ ທອງເພັງ ຮອງເລຂາຄະນະພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ. ມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ໃນໂອກາດນີ້, ການນຳນະຄອນຫຼວງວຽງຈັນໄດ້ສະແດງຄວາມຂອບໃຈມາຍັງບັນດາບໍລິສັດ ກໍຄືຫົວໜ່ວຍທຸລະກິດຕ່າງໆ ທີ່ໄດ້ໃຫ້ການປະກອບສ່ວນອຸປະຖຳກອງປະຊຸມໃຫຍ່ຄັ້ງທີ 8 ຜູ້ແທນອົງຄະນະພັກນະຄອນຫຼວງວຽງຈັນ, ພ້ອມທັງອວຍພອນໃຫ້ບໍລິສັດຈົ່ງປະສົບຜົນສຳເລັດໃນການດຳເນີນທຸລະກິດເປັນກ້າວໆ. ກຽມຄວາມພ້ອມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ກອງປະຊຸມກວດກາຄືນການກະກຽມຄວາມພ້ອມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຄືວັນທີ 2 ທັນວາ 1975 ຫາວັນທີ 2 ທັນວາ 2025 ເຊິ່ງໄດ້ຈັດຂຶ້ນໃນວັນທີ 26 ກັນຍາ 2025 ທີ່ກະຊວງປ້ອງກັນປະເທດ, ໂດຍການເປັນປະທານຂອງສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຮອງປະທານຜູ້ປະຈຳການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງ, ມີຄະນະຮັບຜິດຊອບກະກຽມສະເຫຼີມສະຫຼອງ 3 ວັນປະຫວັດສາດ, ຄະນະຊີ້ນຳລວມກອງກຳລັງສວນສະໜາມ, ບັນດາອົງການພາກລັດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ສະຫາຍພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ໄດ້ລາຍງານຫຍໍ້ກ່ຽວກັບການກະກຽມຄວາມພ້ອມດ້ານຕ່າງໆ ໃຫ້ແກ່ງານ ໂຮມຊຸມນຸມ ແລະ ເດີນສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ໃນນີ້ໄດ້ສ້າງແຜນການລວມ, ແຜນການເຄື່ອນໄຫວຊີ້ນຳ, ການຫັດແອບສວນສະໜາມ ແລະ ລຳດັບເນື້ອໃນປະສານສວນສະໜາມ, ຈັດຕັ້ງກອງປະຊຸມມອບໝາຍໜ້າທີ່ໃຫ້ບັນດາກ້ອນກຳລັງຂອງກອງທັບ ແລະ ກະຊວງປ້ອງກັນປະເທດ ໄດ້ຈັດຕັ້ງກອງປະຊຸມມອບໝາຍໜ້າທີ່ໃຫ້ບັນດາກ້ອນກຳລັງຂອງກະຊວງ, ອົງການຈັດຕັ້ງຕ່າງໆ. ສຳລັບການເປີດອົບຮົມໄລຍະສັ້ນເອກະພາບໃຫ້ຄູຝຶກກ້ອນສວນສະໜາມ 18 ກ້ອນຂອງກຳລັງປ້ອງກັນຊາດ ແລະ ຫ້າກ້ອນຂອງກຳລັງປ້ອງກັນຄວາມສະຫງົບ ໄດ້ຜ່ານເຄື່ອງແບບການຈັບຖືປືນອາວຸດ, ອຸປະກອນຕ່າງໆ ແລະ ຈັງຫວະເດີນສວນສະໜາມຂອງບັນດາເຫຼົ່າຮົບທີ່ຈະເຂົ້າຮ່ວມການເດີນຂະບວນສວນສະໜາມ. ສຳລັບບັນດາກ້ອນສວນສະໜາມຂອງກະຊວງປ້ອງກັນປະເທດ ໄດ້ຈັດຕັ້ງກຳລັງເຂົ້າຫັດແອບຢູ່ບັນດາກົມກອງ, ສູນຝຶກ ແຕ່ວັນທີ 8 ກັນຍາ 2025 ສຳເລັດ ແລະ ໄດ້ເລີ່ມດຳເນີນການຫັດແອບເປັນປົກກະຕິ. ວຽກງານກະກຽມສະຖານທີ່ຜາມໄຊ ມອບໃຫ້ກົມຊ່າງແສງ ສົມທົບກັບກົມກໍ່ສ້າງ, ອອກແບບ ແລະ ກໍ່ສ້າງ, ເຊິ່ງປັດຈຸບັນແມ່ນທົດລອງປະກອບ, ຄາດວ່າເດືອນພະຈິກສາມາດໄປຕິດຕັ້ງໄດ້. ການບິນໂດຣນສະແດງ ແລະ ຍິງດອກໄມ້ໄຟ, ກົມອົບຮົມໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ຄົ້ນຄວ້າເພງປະກອບຮູບແບບການບິນສະແດງ, ຍິງສະແດງ, ວຽກງານຮັບປະກັນ ໄດ້ຈັດຕັ້ງອະນຸກຳມະການລົງກວດກາສະຖານທີ່ພັກເຊົາຂອງບັນດາກ້ອນສວນສະໜາມຢູ່ແຕ່ລະຈຸດ, ໄດ້ສະໜອງງົບປະມານອັດຕາກິນໃຫ້ບັນດາກ້ອນສວນສະໜາມ ນັບແຕ່ມື້ມີຄຳສັ່ງໃຫ້ເຂົ້າເຕົ້າໂຮມ ແລະ ເງິນຊື້ວັດຖຸທີ່ຈຳເປັນໃຫ້ແຕ່ລະກ້ອນ, ສະໜອງນ້ຳມັນເຊື້ອໄຟໃຫ້ແຕ່ລະກ້ອນກຳລັງເຂົ້າເຕົ້າໂຮມຢູ່ຈຸດຫັດແອບ ແລະ ແກ້ນ້ຳມັນບໍລິຫານໃຫ້ແຕ່ລະກ້ອນຮັບຜິດຊອບໃຫ້ໄດ້ເຄື່ອນໄຫວຕາມແຜນການ. ສ່ວນເຄື່ອງນຸ່ງຫົ່ມແມ່ນມອບໃຫ້ກົມກອງອຸປະໂພກເປັນຜູ້ແທກ ແລະ ຕັດສະໜອງໃຫ້ແຕ່ລະກ້ອນໃຫ້ທັນເວລາ. ສຳລັບກ້ອນປະກອບອາວຸດ, ອຸປະກອນປະກອບມອບໃຫ້ກົມອົບຮົມສົມທົບກັບກົມກຳລັງພົນປະກອບຕາມການຕົກລົງຂອງກະຊວງປ້ອງກັນປະເທດ. ວຽກງານທີ່ຈະສືບຕໍ່ຈັດຕັ້ງປະຕິບັດ ລົງຕິດຕາມ, ກວດກາ, ຊຸກຍູ້ການຫັດແອບຂອງບັນດາກ້ອນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ບັນດາມວນຊົນຢູ່ແຕ່ລະສູນຫັດແອບ ແລະ ຈັດຕັ້ງຫັດແອບທົດລອງກ້ອນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ກ້ອນມວນຊົນ. ຈັດຕັ້ງຮັບສ່ອງແສງລາຍງານສະພາບການຈັດຕັ້ງຫັດແອບນຳແຕ່ລະກ້ອນສວນສະໜາມປະຈຳອາທິດປົກກະຕິ ສົມທົບກັບນະຄອນຫຼວງວຽງຈັນ ອອກແບບແຕ້ມເສັ້ນເດີນສວນສະໜາມ ແລະ ສົມທົບກັບກະຊວງວັດທະນະທຳ ແລະ ການທ່ອງທ່ຽວ ຕິດຕັ້ງເຄື່ອງສຽງ ຮັບປະກັນໃຫ້ການໂຮມຊຸມນຸມ ແລະ ສະເຫຼີມສະຫຼອງກວດກາກໍ່ສ້າງຜາມໄຊ ແລະ ຈັດຕັ້ງປະກອບຜາມໄຊ ໃສ່ເດີ່ນທາດຫຼວງວຽງຈັນ. ຈາກນັ້ນ ຜູ້ເຂົ້າຮ່ວມກອງປະຊຸມໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ແຕ່ລະໜ້າວຽກງານທີ່ ເພື່ອຮັບປະກັນໃຫ້ການຈັດຕັ້ງສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ສຳເລັດດ້ວຍໝາກຜົນອັນຈົບງາມ. ໃນໂອກາດນີ້, ສະຫາຍພົນເອກ ຈັນສະໝອນ ຈັນຍາລາດ ໄດ້ເນັ້ນໜັກໃຫ້ຄະນະຊີ້ນຳລວມ, ຄະນະຮັບຜິດຊອບທຸກພາກສ່ວນ ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ຂອງຕົນ ເພື່ອປະກອບສ່ວນເຮັດ ແລະ ເດີນສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃຫ້ໄດ້ຮັບຜົນສຳເລັດຕາມແຜນການ ແລະ ບັນລຸໄດ້ຕາມຈຸດປະສົງຄາດໝາຍທີ່ວາງໄວ້. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ອາຊຽນເນັ້ນໜັກຄຳໝັ້ນສັນຍາການຄ້າເສລີ ແລະ ຍຸຕິທຳ. ວິທະຍຸກະຈາຍສຽງຫວຽດນາມລາຍງານວ່າ, ອາຊຽນໃຫ້ຄຳໝັ້ນສັນຍາຈະຮັກສາລະບົບການຄ້າເສລີຫຼາຍຝ່າຍ ແລະ ຍຸຕິທຳ, ອີງໃສ່ຂໍ້ກຳນົດບໍ່ຈຳແນກການປະພຶດຕໍ່ບັນດາຫຼັກການຂອງອົງການການຄ້າໂລກ ແມ່ນແກນສານ. ນີ້ແມ່ນໜຶ່ງໃນບັນດາໝາກຜົນສຳຄັນຂອງກອງປະຊຸມລັດຖະມົນຕີເສດຖະກິດອາຊຽນຄັ້ງທີ 57 ທີ່ໄດ້ປິດລົງລະຫວ່າງບໍ່ດົນມານີ້ ຢູ່ນະຄອນຫຼວງກົວລາລຳເປີ ປະເທດມາເລເຊຍ. ເຊິ່ງທ່ານ ຊາຟຸດ ອາຊິດ ລັດຖະມົນຕີກະຊວງການຄ້າ, ການລົງທຶນ ແລະ ອຸດສາຫະກຳມາເລເຊຍ ໃຫ້ຮູ້ວ່າ ບັນດາທ່ານລັດຖະມົນຕີເສດຖະກິດອາຊຽນໄດ້ແລກປ່ຽນທັດສະນະກ່ຽວກັບຄວາມຫວັງເສດຖະກິດພາກພື້ນ ແລະ ທົ່ວໂລກ, ພ້ອມທັງປຶກສາຫາລືກ່ຽວກັບຄວາມຄືບໜ້າການປະຕິບັດບັນດາເປົ້າໝາຍເສດຖະກິດໃຫ້ບຸລິມະສິດ, ລວມທັງບັນດາຂໍ້ລິເລີ່ມຫຼັກແຫຼ່ງໃນປະຊາຄົມເສດຖະກິດອາຊຽນ ແລະ ບັນດາຂໍ້ລິເລີ່ມລວມຂອງອາຊຽນກັບບັນດາຄູ່ຮ່ວມມືເຈດຕະນາ. ທໍ່ສົ່ງນ້ຳມັນເຊື້ອໄຟ ແລະ ອາຍແກັສທຳມະຊາດຂອງຈີນມີຄວາມຍາວຫຼາຍກວ່າ 10,000 ກິໂລແມັດ. ເຊິ່ງຂ່າວລະບຸໄວ້ວ່າ ຊົງ ຢຽນ ເຫຼີຍ ຮອງຜູ້ອຳນວຍການສູນການຄວບຄຸມທາງທະເລຂອງບໍລິສັດສາຂາການຕິດຕັ້ງໂຄງການນ້ຳມັນເຊື້ອໄຟທາງທະເລຈີນ ຢືນຢັນວ່າ ຄຽງຄູ່ກັບການເລີ່ມໃຊ້ທໍ່ສົ່ງຢູ່ພາກໃຕ້ທະເລໂປໄຮ່ຊຸດນີ້ ຢູ່ເຂດທະເລໂປໄຮ່ແຕ່ລະ 100 ກິໂລຕາແມັດ ມີທໍ່ສົ່ງຫຼາຍກວ່າ 4 ກິໂລແມັດ. ສະເພາະປີນີ້ ນັບມາຮອດປັດຈຸບັນ, ຈີນໄດ້ສ້າງທໍ່ສົ່ງນ້ຳມັນເຊື້ອໄຟ ແລະ ອາຍແກັສທຳມະຊາດທັງໝົດເກືອບ 200 ກິໂລແມັດ, ອີງຕາມແຜນການ ເມື່ອຮອດປີ 2030 ທໍ່ສົ່ງດັ່ງກ່າວຢູ່ພື້ນທະເລຈະມີຄວາມຍາວຫຼາຍກວ່າ 13,000 ກິໂລແມັດ ແລະ ຈະເພີ່ມທະວີການສ້າງເຄືອຂ່າຍທໍ່ສົ່ງພະລັງງານທາງທະເລໃຫ້ໜາແໜ້ນຕື່ມອີກ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 30 ກັນຍາ ປີ 2025 ເວລາ 6 ໂມງ 00 ນາທີ. ຄວາມກົດດັນອາກາດຕ່ຳທີ່ມີກຳລັງແຮງປົກຄຸມຢູ່ທົ່ວພາກເໜືອຂອງປະເທດລາວ, ພ້ອມດຽວກັນກັບລົມມໍລະສຸມຕາເວັນຕົກສຽງໃຕ້ຈະມີກຳລັງແຮງເພີ່ມຂຶ້ນ ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ແລະ ຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາຕົກປານກາງ ແລະ ຕົກໜັກ ແລະ ຈະມີຝົນຕົກໜັກຫາໜັກຫຼາຍ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 30 ກັນຍາ ຫາເວລາ 7 ໂມງຂອງວັນທີ 1 ຕຸລາ ປີ 2025. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຫົວພັນ ແລະ ຊຽງຂວາງ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ຢູ່ເກືອບທົ່ວໄປ ແລະ ຕົກໜັກຫາຕົກໜັກຫຼາຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 16 ຫາ 27 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ, ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ເກືອບທົ່ວໄປ ແລະ ຕົກໜັກຫາຕົກໜັກຫຼາຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 19 ຫາ 31 ອົງສາ. ນະຄອນຫຼວງວຽງຈັນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 65 ສ່ວນຮ້ອຍ. ອຸນຫະພູມໃນລະຫວ່າງ 26 ຫາ 33 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະມີຝົນຕົກໜັກຫາຕົກໜັກຫຼາຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 23 ຫາ 32 ອົງສາ. ແຂວງໄຊສົມບູນ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຫາຕົກໜັກຫຼາຍຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 65 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 19 ຫາ 31 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະມີຝົນຕົກໜັກຫາຕົກໜັກຫຼາຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 70 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 22 ຫາ 30 ອົງສາ. ສຳລັບເຂດພູພຽງບໍລິເວນ, ອາກາດເຢັນ ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກຫາໜັກຫຼາຍຢູ່ບາງບໍລິເວນ ແລະ ຈະມີລົມພັດແຮງຢູ່ເກືອບທົ່ວໄປ. ເນື້ອທີ່ຂອງຝົນຢູ່ທີ່ 70 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 15 ຫາ 23 ອົງສາ. ທີ່ທ່ານໄດ້ຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດສົມພູ ອ່ານ. ສະບາຍດີ.